ສາທາລະນະສຸກເມືອງຈຳປາສັກ ເປີດຂະບວນການຢອດວັກຊີນກັນພະຍາດໂປລິໂອໃຫ້ເດັກນ້ອຍທົ່ວເມືອງ. ໃນວັນທີ 28 ເມສາ 2026 ສາທາລະນະສຸກເມືອງໄດ້ເປີດຂະບວນການຢອດວັກຊີນກັນພະຍາດໂປລິໂອ ໃຫ້ແກ່ກຸ່ມເດັກເປົ້າໝາຍອາຍຸ 0 ຫາ 59 ເດືອນ ແລະ ເດັກຮຽນອະນຸບານທີ່ຕາແສງໜອງວຽນ ເມືອງຈຳປາສັກ ແຂວງຈຳປາສັກ ພາຍໃຕ້ການເປັນປະທານຂອງທ່ານນາງ ມະນີພັນ ຈັນທະວີສຸກ ຮອງປະທານຄະນະກຳມະການປົກຄອງເມືອງ, ມີທ່ານ ສຳດານ ແກ້ວສຸພັນ ຮອງຫົວໜ້າຫ້ອງການສາທາລະນະສຸກເມືອງ, ທ່ານ ຄຳສຸກ ໄຊຍະແສງ ຮອງປະທານຕາແສງໜອງວຽນ ເມືອງຈຳປາສັກ, ມີຮອງຫ້ອງການ, ອຳນວຍການໂຮງຮຽນ, ຄູອາຈານ, ນັກຮຽນ ແລະ ເດັກນ້ອຍໃນເກນອາຍຸ 0 ຫາ 59 ເດືອນ ແລະ ຜູ້ປົກຄອງເຂົ້າຮ່ວມ. ໃນພິທີ, ທ່ານນາງ ມະນີພັນ ຈັນທະວີສຸກ ມີຄຳເຫັນໂອ້ລົມ ແລະ ພ້ອມກ່າວເປີດພິທີຢ່າງເປັນທາງການ, ໂດຍທ່ານໄດ້ເນັ້ນໜັກເຖິງຄວາມສຳຄັນຂອງການຮັບວັກຊີນເພື່ອປ້ອງກັນພະຍາດໂປລິໂອ, ເຊິ່ງເປັນມາດຖານການສຳຄັນໃນການປ້ອງກັນ ແລະ ສ້າງພູມຄຸ້ມກັນໃຫ້ແກ່ເດັກນ້ອຍໃນຊຸມຊົນໃຫ້ເຕີບໃຫຍ່ຢ່າງແຂງແຮງ. ໃນໂອກາດນີ້, ທ່ານຍັງໄດ້ເຊີນຊວນຜູ້ປົກຄອງໃຫ້ນຳພາເດັກນ້ອຍໄປຮັບວັກຊີນໃຫ້ຄົບຖ້ວນ ເພື່ອປ້ອງກັນພະຍາດ ແລະ ຄວບຄຸມເດັກທຸກຄົນໃຫ້ໄດ້ຮັບວັກຊີນໂດຍບໍ່ໃຫ້ຕົກຫຼົ່ນ ແລະ ບັນລຸຜົນຕາມແຜນການທີ່ກຳນົດໄວ້.